ແຊບ ລຽບຮ້ອຍ ບໍ່ຍາກ. ເມນູຫຼັກຄືປາ ໜໍ່ໄມ້. ສະບາຍດີພີ່ນ້ອງ ຢູ່ກັບຊ່ອງກິນແທ້ໄປກັບສາວລາວ. ໄດ້ປາມາ ໄປໃສ່ມອງມາເນາະ ລອຍໄປໃສ່ມອງມາ ແຕ່ບໍ່ໄດ້ຖ່າຍດອກພີ່ນ້ອງເອີຍ. ນີ້ ບໍ່ໄດ້ບໍ່ຫຼາຍ ບໍ່ໄດ້ກິນ ກໍຄືນ້ຳມັນຫຼາຍແຮງພີ່ນ້ອງເອີຍ. ຖ່າຍຍາກ ຖ່າຍຊ້າ ກໍເລີຍບໍ່ຖ່າຍຊະດອກ. ນ້ຳມັນຫຼາຍແຮງ ນ້ຳລົ້ນຝາຍແບບໂຕນຕວມ ຕວມນ້ຳຫັ້ນນະ ນ້ຳມັນຂຶ້ນແຮງ ຂຶ້ນຫຼາຍ ແລ້ວກໍບໍ່ຄ່ອຍອັນໄດ້ປາ. ກັບອີກຢ່າງກໍໃສ່ແລ້ວມັນບໍ່ມີຝົນພ້ອມ ຖ້າວ່າໃສ່ແລ້ວມີຝົນມັນກໍຊິຕິດຢູ່ ປາກໍຊິແລ່ນຢູ່ ປາບໍ່ແລ່ນ ນ້ຳມັນຫຼາຍໂພດ. ຈັ່ງໃດພຸ້ນລະ. ເອົ້າ ພໍໄດ້ກິນຢູ່ດອກ ເຮົາຊິມາປີ້ງເນາະມື້ນີ້. ໃສ່ເກືອເນາະພີ່ນ້ອງ ໃສ່ເກືອ ກະມອງຫັ້ນນະ ມັນອັນ ກັບອີກຢ່າງມັນປິວ ອັນນ້ຳມັນໄຫຼ ແລ້ວກະເຮັດໃຫ້ມອງມັນປິວ ມັນກະເປີດໄປນຳແບບນີ້ນະພີ່ນ້ອງ. ມັນບໍ່ລົງຈັ່ງຊີ້ເນາະ ມັນໄປຈັ່ງຊີ້ ຖ້າປາລອຍມາກໍປຶດໄປເລີຍ. ມັນເປັນອັນນັ້ນ ນ້ຳມັນໄຫຼ. ໂອ້ຍ ຈະປະເຈີຍ. ຈັກປາຈັກປູຂອງແທ້ ປູກໍມີ ປີ້ງປາປີ້ງປູ ປາຂະແຍງ ປາຕອງກໍມີ. ໂຕກໍຊິບໍ່ໂຕໃຫຍ່ສ່ຳຝ່າມືໃຫ້ແນ່ເນາະ ຈະໄດ້ລາບນ້ອຍກໍດອກ ບໍ່ພໍໄດ້ລາບ. ເອົາ ປີ້ງນຳກັນນີ້ແຫຼະ ເອົາ ຈຸປຸຈຸປຸຍໄປນຳກັນ. ປາເສື່ອມກໍໄດ້ ປາຄໍ່ ເອົາ ລອງເລີຍ. ໂຕນີ້ມັນຢາກອັນ ຕຸໆແດ່ ເນື້ອເປື່ອຍເລີຍ ປາເຂັງ ຕຸໆແດ່ກໍແຊບຫັ້ນນະ. ປາມອງເນາະພີ່ນ້ອງເອີຍ ກະມີສົດແດ່ບໍ່ສົດແດ່ ປາມອງ. ຫອມແທ້ເດ້. ປີ້ງແລ້ວກະຕຳແຈ່ວໃບຂີງຈັ່ງຊີ້ເນາະ ແລ້ວກະພໍ. ເອົາແຄ່ນີ້ລະມື້ນີ້. ອໍ ມັນແທ້ປານີ້ ມັນຍ້ອຍຈວດໆເລີຍ. ພຸ້ນນະ ປາປານປີ້ງໝູ ພຸ້ນນະ. ມັນແທ້ລະບັດນີ້. ບາດນີ້ ພີ່ນ້ອງ ໄດ້ລະພວງນີ້ ຍັງອັນນີ້. ເມນູຫຼັກຄືປາ ໜໍ່ໄມ້ ນີ້ແລ້ວ ນີ້ມັນແຊບ ກິນປາລະດີ. ເບິ່ງໂຕນີ້ ມັນຈວດໆ. ພີ່ນ້ອງ ເຮົາກະຕຳແຈ່ວເນາະ ເປັນພິກຈີ່ກັບກະທຽມຈີ່ ແລ້ວກະເປັນໃບຂີງ ອັນ ລົງໄປພ້ອມກັນເລີຍ. ໃຜເຄີຍແດ່ພີ່ນ້ອງ ຕຳແຈ່ວໃບຂີງ ຫອມເດ້ ລອງເບິ່ງເດີ. ໃສ່ປາແດກບັດນີ້. ຫອມ. ແຊບ ລຽບຮ້ອຍ ບໍ່ຍາກ. ມາເດີພີ່ນ້ອງ ເອົາໃຫ້ແມວກ່ອນ ມັນຊິກວນ. ປີ້ງປາຕຳແຈ່ວໃບຂີງ. ເລີ່ມຮ້ອນແລ້ວເດ້ບັດນີ້. ຝົນຕົກແລ້ວກະໃສ່ມອງປຶບ ເຊົາປັບຝົນ. ໃສ່ມອງຍາມໃດຝົນນີ້ນ້ອຍນັກຊິຕົກນີ້. ໃສ່ມອງຍາມໃດບໍ່ຕົກຈັກເທື່ອ. ນີ້ ອັນນີ້ຕັ້ງຖ້າຄືຊິແບບຕົກດີໆເດ້ພີ່ນ້ອງ. ໃສ່ມອງປຶບ ແຈ້ງວາຍອອກມາ. ອາຖອນອີ່ຫຍັງວະ ແປກ. ແຊບ ແຈ່ວໃບຂີງນະ. ແມ່ນໃຜເຄີຍໃສ່ມອງແລ້ວກູ້ກາງຄືນຢູ່ບໍ່ພີ່ນ້ອງ? ມີຢູ່ ມີຄົນບອກວ່າ ຕ້ອງໄປກູ້ກາງຄືນວ່າຊັ້ນ. ແບບວ່າ ຮະ ໃສ່ມອງໄປກູ້ກາງຄືນ. ຂະໜາດໃສ່ເບັດເຂົາຍັງກູ້ກາງຄືນ ເຂົາກໍຍັງໄປໃສ່ ເຂົາຍັງໄປກູ້ຕອນເຊົ້າເນາະ. ເຂົາກໍໃສ່ມອງຂ້າມຄືນ ເພື່ອມາກູ້ຕອນເຊົ້າ ເພື່ອມາລຸ້ນໃຫ້ປາມັນຕິດ. ເປັນຫຍັງຄືບໍ່ບອກວ່າມາກູ້ກາງຄືນ? ມີຢູ່ບໍ່ພີ່ນ້ອງ? ສາວພຽວເລີຍງົງ. ອັນຜູ້ເວົ້ານັ້ນເຄີຍໃສ່ມອງຢູ່ຄືວ່າ ຫຼາຍຄົນຫຼາຍເປັນເນາະ. ບາງຄົນກໍບໍ່ເຄີຍໃສ່ນະ ແຕ່ວ່າເຫັນເຮົາເປັນຜູ້ຍິງຢາກສອນຫັ້ນນະ. ໂອ້ຍ ກ່ອນຊິສອນ ເຈົ້າກໍຕ້ອງເຄີຍໃສ່ກ່ອນແມ່ນບໍ່? ເຈົ້າກໍຕ້ອງມີຄວາມຮູ້ກ່ອນ ຈັ່ງສອນເຂົາໄດ້ໃດ໋. ບໍ່ແມ່ນບໍ່ມີຄວາມຮູ້ສອນຢ່າງດຽວ ມັນບໍ່ໄດ້ໃດ໋ແບບນີ້ນະ. ເຫັນເຂົາເປັນຜູ້ຍິງກໍຢ່າດູຖູກເດ້ ເຂົາອາດຈະເກັ່ງກວ່າເຈົ້ານະ. ອັນນີ້ກໍບໍ່ໄດ້ວ່າສາວພຽວເກັ່ງຫຍັງດອກ ແຕ່ສາວພຽວງົງວ່າໃຫ້ກູ້ມອງກາງຄືນ ອັນນີ້ມັນແປກປະຫຼາດລະ. ແລ້ວກໍບອກວ່າ ຕອນສາວພຽວໄປກູ້ມອງເນາະ ບອກວ່າໃຫ້ເອົາປົດປາກ່ອນ ຈັ່ງກູ້ມອງນຳຫຼັງ. ແບບວ່າ ມັນແບບໃດເນາະບັດນີ້? ສ່ວນຫຼາຍເຂົາກໍຈະກູ້ເມືອ ແລ້ວກໍມາປົດຢູ່ເຮືອນແມ່ນບໍ່ພີ່ນ້ອງ? ບໍ່ມີໃຜປົດປາກ່ອນແລ້ວໄປກູ້ມອງນຳຫຼັງ ມັນຈະເຮັດງານຊ້ຳຊ້ອນແມ່ນບໍ່ພີ່ນ້ອງ? ປົດປາແລ້ວ ໄປຮອດພຸ້ນ ກັບມາກູ້ມອງ. ເປັນຫຍັງກໍຕ້ອງເຮັດງານຊ້ຳຊ້ອນແບບນັ້ນ? ແລ້ວກໍປົດຢູ່ນ້ຳ ມັນກໍຫຼາຍຢ່າງເນາະພີ່ນ້ອງ ມັນກໍຫຍຸ້ງຍາກ ມັນກໍບໍ່ຄືເອົາມາປົດຢູ່ເຮືອນແມ່ນບໍ່? ແລ້ວກໍມັນກໍຖ້າເປັນປາເປັນ ມັນກໍຊິມີສ່ຽງທີ່ຈະຫຼຸດລົງນ້ຳແມ່ນບໍ່ພີ່ນ້ອງ? ຖ້າວ່າເຈົ້າປົດປາແລ້ວ ຖ້າວ່າເຈົ້າຊິໃສ່ອີກນະ ປົດປາອອກແລ້ວກໍໃສ່ຕໍ່ ອັນນັ້ນນະແມ່ນ. ກັບຄືສາວພຽວໄລ່ປາເນາະ ເຮົາໄລ່ມາຕິດ ເຮົາກໍປົດເອົາແລ້ວກໍໄລ່ອີກນະ ອັນນັ້ນແມ່ນ. ແຕ່ວ່າອັນນີ້ເຮົາໃສ່ຂ້າມຄືນເພື່ອທີ່ຈະກູ້ເອົາມາປົດຢູ່ເຮືອນເລີຍ. ບໍ່ມີໃຜດອກປົດປາກ່ອນຈະໄປກູ້ມອງນະ ຫຼືມີບໍ່? ສາວພຽວກໍງົງ. ສ່ວນຫຼາຍສາວພຽວເຫັນກໍຄື ເຂົາໃສ່ແລ້ວເຂົາກໍກູ້ເອົາມາ ແລ້ວກໍມາປົດຢູ່ເຮືອນ ເອົາມາສາງ ເອົາມາຊັກຢູ່ເຮືອນແມ່ນບໍ່? ເພື່ອທີ່ຈະໄປໃສ່ໃໝ່ເນາະ. ເຂົາເຈົ້າວ່າ ເຂົາເຈົ້າຊິແບບວ່າໃສ່ຕໍ່ນະ ປົດເອົາຢູ່ຫັ້ນເລີຍ ແລ້ວກໍທຸ່ມໆມອງ ແລ້ວກໍໃສ່ອີກ. ອັນນີ້ນະ ລາວບອກ ມີຫຼາຍໆຄົນບອກແຫຼະ ຄືບໍ່ປົດປາກ່ອນ ມັນຈັ່ງບໍ່ຫຍຸ້ງບໍ່ຍາກ ປົດປາກ່ອນແລ້ວຈັ່ງກູ້ມອງວ່າຊັ້ນ. ສາວພຽວວ່າ ເອົ້າ ຫາກໍເຄີຍຍິນ ຫາກໍເຄີຍເຫັນ ໃຈຈັກຫົວ. ປົດກ່ອນຫັ້ນແຫຼະ ມັນແຮ່ງຊິຫຍຸ້ງຊິຍາກແມ່ນບໍ່ພີ່ນ້ອງ? ບາງເທື່ອປາມັນເປັນ ມັນກໍຫຼຸດລົງນ້ຳ ແລ້ວກໍສອງມາ ເຈົ້າປົດໄປແລ້ວ ເຈົ້າພັດມາກູ້ມອງ ຄືເຮັດງານຊ້ຳຊ້ອນ ຄືບໍ່ເຮັດເທື່ອດຽວມັນແລ້ວ ຈະກູ້ມາປົດຢູ່ຫັ້ນ ປົດປາແລ້ວຈະມາກູ້ມອງອີກ ມັນກໍຊ້ຳຊ້ອນແຫຼະນະພີ່ນ້ອງ ເຮັດງານຊ້ຳຊ້ອນ. ຄົນເວົ້ານີ້ເຄີຍໃຊ້ ຫຼືວ່າເຂົາໃຊ້ຈັ່ງຊັ້ນບໍ່? ສາວພຽວບໍ່ຮູ້ ຫຼືວ່າເຂົາບໍ່ເຄີຍໃຊ້ ແລ້ວເຂົາຄິດຈິນຕະນາການໄປວ່າຕ້ອງເຮັດຈັ່ງຊັ້ນບໍ່? ສາວພຽວກໍບໍ່ເຂົ້າໃຈ ສາວພຽວກໍງົງ. ຫຼາຍຄົນຫຼາຍເປັນເນາະ. ກະຫຼາຍຄົນຫຼາຍແນວ ກະອອນລາຍນີ້ກໍໄດ້. ສາວພຽວກໍງົງ ເຂົາເຈົ້າກໍຄິດວ່າສາວພຽວບໍ່ຮູ້ຈັກຫຍັງນະ ເຂົາກໍເວົ້າໄປ. ບາງຄົນກໍຄິດໄປເອງ ແລ້ວກໍເວົ້າໄປເອງ ທັງໆທີ່ບໍ່ມີປະສົບການໃນການທີ່ແບບວ່າເຄີຍໃຊ້ ຫຼືວ່າບໍ່ເຄີຍໃຊ້ເລີຍນະ. ບໍ່ມີປະສົບການວ່າເຈົ້າຂອງບໍ່ເຄີຍໃຊ້ ກູກໍຊິເວົ້ານີ້ ກູກໍຊິບອກນີ້. ມັນເປັນແບບນີ້ຫຼາຍຄົນຫຼາຍເປັນ ສາວພຽວກໍເລີຍງົງວ່າ ເອົ້າ ແບບນີ້ກໍມີມາ ເປັນຕາຈັກຫົວເດ້ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ມາກິນນຳກັນ ແລະ ຖ້ານ້ຳລົດລົງກ່ອນ ນ້ຳຫຼາຍ ບໍ່ຄ່ອຍໄດ້ປາປານໃດ. ມາກິນນຳກັນທຸກຄົນ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.